ດູລູຈ້ະ ມັນຍັງນ້ອຍເນາະທຸກຄົນເນາະ. ໄດ້ອີກແລ້ວທຸກຄົນ ເຮົາຍິງແຕ່ກະທຸນເນາະ ຖືກເລີຍ. ນີ້ ມັນ ນີ້ເນາະທຸກຄົນເນາະ. ນີ້ກໍຄືລູກກົບນ້ອຍເນາະ ເຮົາຈະໃສ່ເບັດນີ້ທຸກຄົນ ຈະໃສ່ຫົກການເນາະ ວ່າຊິຖືກຫຼືບໍ່ເນາະ ໃສ່ເບັດກົບມື້ນີ້. ນີ້ເລີຍທຸກຄົນເນາະ ຕອນນີ້ເຮົາກໍລາມເບັດເນາະ ເພາະວ່າເຮົາບໍ່ໄດ້ໃສ່ໄສ້ເດືອນໃດ ເຮົາເອົາຕັກກະແຕນເນາະ ເຮົາລາມເບັດເນາະທຸກຄົນເນາະ. ນີ້ເຮົາຈະໄປໃສ່ຢູ່ບ່ອນນີ້ທຸກຄົນເອີຍ ນີ້ເລີຍ ເຮົາໃສ່ບ່ອນນີ້ເນາະ ເຮົາບໍ່ຮູ້ວ່າມັນຊິຖືກຫຼືບໍ່ຖືກ ອັນນີ້ເຮົາກໍບໍ່ຮູ້ຄືກັນເນາະທຸກຄົນເນາະ. ນີ້ເລີຍທຸກຄົນເນາະ ເຮົາໃສ່ບ່ອນນີ້ເລີຍເນາະ ແລ້ວກໍເດັກນ້ອຍມາສອງຄົນພຸ້ນ ຢູ່ທາງໜ້າເຮົາທຸກຄົນເນາະ. ເດັກນ້ອຍເມືອໄປໃສ່ກັບ ແລ້ວໄປເບິ່ງຂ້ອຍໃສ່ເບັດ ເຂົາເຈົ້າຖາມວ່າ ເຮັດຫຍັງເຮີ້ຍອ້າຍ ເຮັດຫຍັງອ້າຍ? ຂ້ອຍບອກວ່າ ຂ້ອຍບໍ່ໄດ້ເຮັດຫຍັງ ຂ້ອຍໃສ່ເບັດກົບ. ຫຼັງຈາກນີ້ຂ້ອຍໃສ່ເປັນທີ່ຮຽບຮ້ອຍແລ້ວເນາະ ຂ້ອຍກໍໄປເອົາກ້ອງໂທລະສັບ ແລ້ວກໍເອົາເບັດພ້ອມເນາະ ເຮົາໄປໃສ່ບ່ອນໜຶ່ງອີກເນາະ. ເຮົາຈະໃສ່ຍັງສອງການນີ້ເນາະ ຍັງສອງອັນນີ້ເນາະ ແລ້ວກໍຕັກກະແຕນແບບນີ້ ເຮົາກໍຍັງເຫຼືອແຕ່ສອງອັນເນາະ ສອງໂຕເນາະ. ເຮົາກໍເລີຍຈະໄປໃສ່ບ່ອນນີ້ເລີຍທຸກຄົນນີ້ ຕອນນີ້ກຳລັງຂຶ້ນຢູ່ເນາະ ເພາະວ່າເຮົາໃສ່ບ່ອນນັ້ນລົດທີ່ວ່າມັນຈົກເອົາເນາະ ເພາະວ່ານ້ຳມັນຈະຍື່ງບ່ອນນີ້ເນາະ ມັນເປັນນ້ຳໜອງເລີຍນະ. ແລ້ວພອນຕັ້ງກ້ອງບ່ອນນີ້ ແລ້ວພອນຈະລາມເບັດເນາະ. ນີ້ເລີຍ ພອນເອົາຕັກກະແຕນຫັກປີກຂອງມັນເນາະ ນີ້ປີກຂອງມັນເນາະ ຫັກຕີນມັນເນາະ. ເຮົາເຫັນກົບແລ້ວທຸກຄົນ ແລ້ວຫຼັງຈາກທີ່ເຫັນກົບໄປແລ້ວ ເຮົາກໍໃສ່ເລີຍເນາະ ໃສ່ເລີຍ. ນີ້ຫຼັງຈາກທີ່ລາມໄປແລ້ວ ເຮົາກໍໃສ່ເບັດຢູ່ນີ້ເນາະທຸກຄົນເນາະ. ຢູ່ບ່ອນນີ້ເຮົາເຄີຍການກາງຄືນນະ ມັນມັກຈະຢູ່ບ່ອນນີ້ສອງໂຕເນາະ ຢູ່ບ່ອນນີ້ແຫຼະ ຢູ່ບ່ອນນີ້ແຫຼະທຸກຄົນເອີຍ. ແຕ່ມື້ນີ້ເຮົາໃສ່ບ່ອນນີ້ເລີຍທຸກຄົນ ເຮົາໃສ່ສອງອັນເບັດຢູ່ນີ້ເນາະ ເຮົາບໍ່ຮູ້ວ່າຊິຖືກຫຼືບໍ່ຖືກເນາະ ຖ້າເບິ່ງມື້ອື່ນ. ແຕ່ວ່າຕອນນີ້ພອນໃສ່ກໍບໍ່ໄດ້ຕິດກັບນ້ຳ ບໍ່ໄດ້ຈຸກັບນ້ຳເດີ. ເວລາເຮົາໃສ່ເບັດກົບນີ້ ເຮົາຕ້ອງບໍ່ໃຫ້ມັນຕິດກັບນ້ຳເນາະ ມັນຕິດໆແດ່ໆ ບໍ່ຕິດແດ່ເນາະ. ແບບນີ້ແຫຼະວິທີໃສ່ເບັດກົບເນາະທຸກຄົນເນາະ. ຫຼັງຈາກນີ້ກໍໃສ່ເປັນທີ່ຮຽບຮ້ອຍແລ້ວເນາະ ພໍຮອດກາງຄືນເຮົາໄປການອີກທຸກຄົນ. ນີ້ທຸກຄົນ ຕອນນີ້ເຮົາຈັບກົບ ນີ້ ກົບ ກົບ ກົບ. ເຮົາໄດ້ກົບໂຕໜຶ່ງເນາະ ບໍ່ໄດ້ຖືກເບັດເດີໂຕນີ້ເດີ ເຮົາການເອົາເນາະ ເຮົາຈັບເອົາ. ແລ້ວຫຼັງຈາກທີ່ເຮົາໄດ້ກົບໂຕນີ້ເນາະ ແລ້ວເຮົາການອີກທຸກຄົນ ເຫັນກົບອີກທຸກຄົນ. ເຮົາຍິງຈາກກະທຸນເລີຍນະ ເຮົາຍິງແຕ່ກະທຸນເນາະ. ນີ້ເລີຍທຸກຄົນ ເຮົາຍິງຖືກແລ້ວທຸກຄົນ ໄປເບິ່ງເລີຍ ອີກແລ້ວທຸກຄົນ ເຮົາຍິງແຕ່ກະທຸນເນາະ ຖືກເລີຍທຸກຄົນ. ນີ້ໆ ໂຕກົບຄືເກົ່າ. ນີ້ ມັນ ຍິງມັນໄດ້ຖືກ ໝານຢູ່ເນາະ ໄດ້ສອງໂຕແລ້ວເນາະ ກະທຸນເຮົາໝານຢູ່. ເຮົາຍັງບໍ່ໄດ້ເບິ່ງເບັດເຮົາເນາະ ດຽວຈັກໜ້ອຍເຮົາໄປຢາມເບັດເນາະ ເຮົາໄປຫາຍິງກົບກ່ອນ. ແລ້ວຫຼັງຈາກທີ່ເຮົາຍິງກົບໄປແລ້ວ ເຮົາກໍໄປຢາມເບັດເນາະທຸກຄົນເນາະ. ນີ້ຕອນນີ້ເຮົາໄປຢາມເບັດເນາະ ວ່າເບັດເຮົາຊິຖືກກົບບໍ່. ຕອນນີ້ເຮົາໄປຢາມເບັດເນາະ ເບັດກົບ ວ່າກົບຖືກເບັດເຮົາບໍ່. ນີ້ເລີຍທຸກຄົນ ຕອນນີ້ເຮົາລົງໄປຢາມເບິ່ງເນາະວ່າມັນຖືກຫຼືບໍ່. ມັນຫຼີກທຸກຄົນ ອ້າວ ມັນຫຼີກນະທຸກຄົນ ບໍ່ເຫັນອີ່ຫຍັງເລີຍ ເບັດນີ້ນະ ມັນຫຼີກແລ້ວ. ແລ້ວຫຼັງຈາກນັ້ນເຮົາກໍໄປຢາມເບິດເບັດທີ່ເຮົາໃສ່ມາເນາະ ຖືວ່າມັນຊິຖືກຫຼືບໍ່ເນາະ ເຮົາໄປເບິ່ງກັນເລີຍທຸກຄົນ. ນີ້ເລີຍເນາະ ອັນນີ້ກໍເຮົາໃສ່ຄືກັນເນາະ ອັນນີ້ຍັງບໍ່ໄດ້ຫຼີກທຸກຄົນ ຍັງເນາະ ໂຕນີ້ຍັງບໍ່ໄດ້ຫຼີກ. ບໍ່ຖືກມື້ນີ້ ມີແຕ່ຖ້າເບິ່ງມື້ອື່ນເນາະ ຖ້າວ່າມາຖືກເນາະ ຄັນບໍ່ຖືກກໍແລ້ວເລີຍ ບໍ່ໄດ້. ນີ້ເນາະທຸກຄົນເນາະ ຕອນນີ້ກໍແຈ້ງແລ້ວເນາະ ເຮົາໄປຢາມເບັດກົບເຮົາ ຫຼືວ່າຖືກຫຼືບໍ່ຖືກ ກໍໄປເບິ່ງນຳກັນເລີຍທຸກຄົນ. ຕອນນີ້ເຮົາໂດດລົງບ່ອນໜອງເນາະທຸກຄົນເນາະ. ນີ້ມີຄົນຖາມເຮົາ ເຂົາເດັກນ້ອຍກັບໄປໃສ່ກັບ ເຂົາຖາມວ່າຖືກໃສ່ຫຍັງເຮີ້ຍ ເຮັດຫຍັງເຮີ້ຍ ເຮົາກໍບໍ່ໄດ້ຕອບເນາະ. ແລ້ວຫຼັງຈາກນີ້ເຮົາກໍເບິ່ງເບັດເຮົາເນາະ ທີ່ເຮົາໃສ່ໄປແລ້ວ ບໍ່ໄດ້ຖືກຈັກໂຕເລີຍທຸກຄົນ. ເຮົາບໍ່ຮູ້ວ່າມັນຊິຖືກເບິດ ແຕ່ຍັງບໍ່ໄດ້ຢາມເບິດເນາະ. ແລ້ວເຮົາຊິໄປຢາມເບັດໂຕນີ້ ອັນນີ້ກໍບໍ່ຖືກຄືກັນ. ປາ ທຸກຄົນ ແຕ່ລະເບັດນະມັນຫຼີກ ບໍ່ເຫັນຖືກນະ ເພາະວ່າມັນຫຼີກແຕ່ມື້ຄືນນີ້ແລ້ວໂຕນີ້ເນາະ. ແຕ່ບາງອັນກໍບໍ່ໄດ້ຫຼີກໃດ ແຕ່ວ່າເຮົາບໍ່ມີໂຕຊິລາມຄືນເນາະ. ແຕ່ວ່າເດັກນ້ອຍຖາມວ່າ ເຈົ້າໃສ່ເບັດກົບບໍ່? ແມ່ນໆ ຂ້ອຍກໍຕອບເລີຍວ່າ ແມ່ນໆ ຂ້ອຍໃສ່ເບັດກົບ ແຕ່ວ່າບໍ່ໄດ້ຖືກນະ. ແຕ່ເດັກນ້ອຍວ່າຖືກໄດ໋ໂຕໜຶ່ງໄດ໋. ຂ້ອຍວ່າ ຢູ່ໃສມັນຖືກນະ ຢູ່ໃສ? ເຂົາວ່າ ພຸ້ນ ຢູ່ພຸ້ນ. ແຕ່ຂ້ອຍຍັງບໍ່ໄດ້ໄປເບິ່ງເນາະ ແຕ່ວ່າຂ້ອຍຢາມເບັດຂ້ອຍທີ່ໃສ່ໃຫ້ມັນເບິດກ່ອນ ແລ້ວຂ້ອຍຈຶ່ງໄປຢາມຢູ່ນັ້ນ. ແລ້ວຫຼັງຈາກນັ້ນເຮົາກໍໄປຢາມເບັດຍັງສອງໂຕເນາະ ຫຼືວ່າຍັງສອງການນີ້ແຫຼະທຸກຄົນເອີຍ. ເຮົາເບິ່ງໄປແລ້ວສີ່ການເນາະ ເຮົາໄປເບິ່ງກັນເລີຍທຸກຄົນ. ຕອນນີ້ກຳລັງຍ່າງຂຶ້ນແຕ່ໜອງຢູ່ນີ້ເນາະ ເພາະວ່າເຂົາເຈາະນະເລິກແຮງທຸກຄົນ 4 ແມັດນະ ຄວາມເລິກ. ແຕ່ວ່ານີ້ຍັງໜຶ່ງອັນນີ້ເຮົາລືມເບິ່ງເນາະທຸກຄົນເນາະ. ນີ້ເລີຍທຸກຄົນ ກໍບໍ່ໄດ້ຖືກຄືເກົ່າ ເບິ່ງໄປເບິ່ງມາກໍບໍ່ໄດ້ຖືກ ເຮົາກໍເລີຍເອົາເບັດເກາະໄວ້ເນາະ. ຫຼັງຈາກທີ່ເກາະໄວ້ໄປແລ້ວ ເບັດເຮົາຍັງເຫຼືອແຕ່ສອງການເນາະທຸກຄົນເນາະ ເຮົາກໍເລີຍໄປຢາມໂຕນັ້ນອີກບັດນີ້. ເຮີ້ຍ ທຸກຄົນ ຖືກແລ້ວໂຕໜຶ່ງທຸກຄົນ ໝານຢູ່ທຸກຄົນ ນີ້. ໂອ້ ນີ້ໆໆ ເຫັນບໍ່ ເຫັນບໍ່ ນີ້ນະ ໝານຢູ່ ມີແຕ່ໂຕນີ້ເນາະ. ປາ ໃສ່ເບັດຫົກອັນນະ ຫ້າອັນບໍ່ໄດ້ຖືກຈັກໂຕ ຖືກໂຕໜຶ່ງເນາະ. ນີ້ ເຫັນບໍ່ ເຫັນບໍ່ ນີ້ບໍ່ໄດ້ຖືກຊ້ຳ. ເຮົາໃສ່ຕັກກະແຕນເນາະ ແມ່ນຕັກກະແຕນນາອີ່ຫຍັງ ໂອ້ ຫຼືວ່າແມງອີ່ຫຍັງນະ. ອໍ ເຮົາລືມລະແມງນີ້ ຕອນເຮົາຢູ່ວຽງເຮົາຮູ້ຢູ່ນະ ແມງໂຕນີ້ນະ ເອີ້ນວ່າແມງອີ່ຫຍັງເກາະ. ໂອ້ ຈັກກິໂລເຊຍ ຈັກກິໂລເຊຍ. ໂອ້ ມີແຕ່ໂຕດຽວນີ້ເນາະ ເນາະ ມັນຍັງນ້ອຍເນາະທຸກຄົນເນາະ ໂຕກົບແຕ່ວ່າຍັງນ້ອຍຢູ່. ໂອເຄເນາະ ມື້ນີ້ມີແຕ່ໂຕໜຶ່ງເນາະ ຖືກເນາະທຸກຄົນເນາະ. ຄລິບເຮົາມີແຕ່ສ່ຳນີ້ເນາະທຸກຄົນເນາະ. ພໍດີເຮົາຍິງມື້ຄືນນີ້ກໍໄດ້ສອງໂຕ ພໍດີສາມໂຕກັບໂຕນີ້ເນາະ ພໍໄດ້ກິນຢູ່ຄອບຄົວເຮົາເນາະ.